ກັບມາງົງ ກັບມາຮຽນຮູ້ແບບບໍ່ຮູ້ຄືເກົ່າເນາະ. ຮຽນ SVR Support Vector Regression ຊິແປເປັນພາສາລາວຈັ່ງໃດ ກໍບໍ່ຮູ້ວ່າຊິແປເນາະ. Support ສົ່ງເສີມ Vector ເປັນ Vector ການເຂົ້າ Regression ຖົດຖອຍ Support ແບບຖົດຖອຍ ບໍ່ເຂົ້າເລີຍ. ເອົ້າ ແຕ່ຈັ່ງໃດກໍຢ່າ ຈະອະທິບາຍໃຫ້ມັນເຫັນພາບລວມ. ມື້ນີ້ເຮົາຈະຮຽນເພື່ອຫຍັງ ແລະ ເອົາໄປເຮັດຫຍັງກັນແທ້? ອັນໂຈດເຮົາມີກໍຄືວ່າເຮົາມີຂໍ້ມູນ ຕຳແໜ່ງພະນັກງານ 1 ເຖິງ 10 1 45,000 10 ແມ່ນລ້ານ ນັ້ນກໍ Business Analyst ຈົນຮອດ CEO. ໃນໜ້າທີ່ນີ້ ທີ່ເຮົາໄດ້ຂໍ້ມູນມາເພື່ອເຮົາມາປະເມີນເບິ່ງວ່າ ສົມມຸດວ່າຂໍ້ມູນເຮົາ 6.5 ແມ່ນ ອັນ ເຂົາເຈົ້າເລເວວໄດ້ 6.5 ນີ້ ເຂົາຄວນຈະໄດ້ເງິນເທົ່າໃດ? ແຕ່ຢູ່ໃນນີ້ມັນບໍ່ມີ 7.5 ເດ້ 8.5 ເດ້ 0.1 ຫຍັງເດ້ ເຂົາຄວນຈະໄດ້ເງິນເທົ່າໃດສຳລັບພະນັກງານເຂົ້າມາໃໝ່? ມັນກໍໄດ້ຢູ່ດອກເນາະ ເຮົາເອົາເລກອັນນີ້ມາຫານກັນ. ແຕ່ໃນກໍລະນີທີ່ວ່າມັນຫຼາຍ ເຮົາສ້າງເປັນ AI ເພື່ອມາປະເມີນພັດທະນາແລ້ວ ມັນເປັນໄປບໍ່ໄດ້. ຊິຈະມາເຮັດຕົວດຽວ ອັນດຽວ AI ມັນເວົ້າເລື່ອງຂອງຂໍ້ມູນມະຫາສານ ແລະ ເຮົາໃຊ້ Data ໃນການວິເຄາະ ແລ້ວມັນຈະຈຳລອງຂຶ້ນມາໃຫ້ເຮົາ. ເຄື່ອງມືທີ່ເຮົາຈະນຳໃຊ້ມື້ນີ້ກໍ Pandas Matplotlib NumPy. ກ່ອນອື່ນໝົດກໍ import NumPy as pd. ເລີ່ມເລີຍໄດ໋ນີ້ ມັນບໍ່ໄດ້ເຂົ້າເລື່ອງເຂົ້າລາວຫຍັງ ເພື່ອໃຫ້ມັນປະຢັດເວລາ ເພາະວ່າຄວາມຈິງເຮົາກໍບໍ່ເຂົ້າໃຈດອກ ມັນສັບສົນເກີນໄປ. ຮຽນແລ້ວບໍ່ແມ່ນມັນງ່າຍເດ້ ມັນຍາກຂຶ້ນມາອີກ. ນຶກວ່າມັນຊິເຂົ້າໃຈພື້ນຖານແລ້ວມັນຊິງ່າຍ ບໍ່ງ່າຍ. ເອົ້າ ຈັ່ງໃດກໍຮຽນໄປຕໍ່. Import Matplotlib Pyplot as plt import Pandas. ອັນນີ້ເລີ່ມເຂົ້າໃຈລະ. Dataset ເທົ່າກັບ pd read position salary. ໃນນີ້ເຮົາຕ້ອງໄປ add ໄຟລ໌ນີ້ມາກ່ອນ add ຢູ່ນີ້ ດຶງໄຟລ໌ເຂົ້າມານີ້ double click ຢູ່ນີ້ ຊື່ນີ້ໃຫ້ມັນເປະເດີ ຂໍບອກ position salary ພິມນ້ອຍພິມໃຫຍ່ພິມຜິດ ແມ່ນມັນບໍ່ເຂົ້າ. X dataset X ມານີ້ Y ຢູ່ນີ້ ເອົາເຂົ້າໄປ X ເຮົາຈະມາຢ່າງນີ້ print X print Y dataset iloc 1 ເຖິງ 2 ນັບແຕ່ 1 ຮອດ 2 0 1 2 2 ເຖິງ 3 dataset Y ມັນເປັນຈັ່ງໃດ 2 ເຖິງ 3 0 ຢູ່ນີ້ 1 ຢູ່ນີ້ 2 3 ຢູ່ນີ້ ຊິວ່າ ຫາແລ້ວ level ກັບ salary ນີ້ແລ້ວ column select column salary. ປິດນີ້ໄວ້ກ່ອນ ເພື່ອໃຫ້ມັນເຫັນພາບງ່າຍ. Select column feature salary level ນີ້ເດ ເອົາເປີດຂຶ້ນ ປິດແລ້ວກໍບໍ່ເຂົ້າໃຈ. Level 1 ເຖິງ 2 0 1 2 ໝາຍຄວາມມັນສຸດຢູ່ນີ້ເດ້ນີ້. Select level 1 ເຖິງ 10 ເນາະ salary 2 3 0 1 3 ອ້າວ ມັນກາຍໄປ. CEO print X ກໍ CEO ແມ່ນ 1 ລ້ານ C level 500,000 ຕ່າງກັນຂະໜາດເນາະ 9 ກັບ 10. X level senior partner 300,000 ແຮງຄັກ ລົງໄປຫຼາຍ. Partner 720,000 Region Manager 150,000 Country Manager 110,000 Manager 80,000 ປາດີ. ໂອເຄ ເຮົາມາ print X ເບິ່ງ ມັນຊິອອກມາແນວໃດ? Print X ແສນ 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 ແສນ. ອັນນີ້ເຮົາແມ່ນປັບໂຄງສ້າງເປັນ scale ເດີ. ຄັນເຮົາບໍ່ປັບ reshape ໃຫ້ມັນລະ ມັນບໍ່ອອກມາແບບນີ້ ແຍກເປັນຕົວເລກອອກມາ. ໃຊ້ເຄື່ອງມື SVR model moon as dataset from SK ນີ້ scikit-learn SVM regression RPF ກໍເຂົ້າໃຈໄປອີກເນາະ ແລ້ວກໍ SVR ໂດຍລວມແລ້ວເນາະ ວ່າມັນປະເມີນອອກມາແລ້ວ ເຮົາເຂົ້າໃຈວ່າ reshape ອອກມາ array ເຮົາ 170,000 170,000 ນີ້ມັນລະຫວ່າງໃດ? ມັນວ່າ 6.5 6 ຢູ່ນີ້ 6 5 7 170,000 ກໍຖືກເນາະ 150,000 ຫາ 200,000 170,370. ມັນວ່າເງິນເດືອນພວກນີ້ຕ້ອງຢູ່ປະມານນີ້ 6.5. ອັນນີ້ກໍແມ່ນການປະເມີນວິເຄາະເບິ່ງ. ຄືບໍ່ເອົາຈັກຄິດໄລ່ບີບໃຫ້ມັນງ່າຍເລີຍ? ມັນບໍ່ໄດ້ ຖ້າຈຳນວນມັນຫຼາຍ. ຈັກຄິດໄລ່ກໍຫານໄປແລ້ວເນາະ. ໂອ້ຍ ຫານອອກມາ ມັນກໍບໍ່ເປະເດ້ບາດນີ້. ເຈົ້າຊິໄປຫາແນວໃດ ໄປເອົາ 6.5 ຊອກຫາຄ່າດຽວກ່ອນ ແລ້ວເອົາມາຄູນຕາມ 6.5 ຊີ້ຫວາ? ກໍຊິໄດ້ຢູ່ເທື່ອດຽວ ມັນກໍຊິບໍ່ໄດ້. ສະຫຼຸບວ່າເຮົາໃຊ້ສູດນີ້ເນາະ ຮຽນໄປ ຄ່ອຍໆຮຽນໄປ. ບໍ່ຮູ້ວ່າມັນເປັນຄອດທີໃດເນາະ ເຊັກຊັນທີ 9 ແລ້ວເນາະ ອັນເປັນຄລິບທີ 100 ລະ ໃນການຮຽນເພື່ອເຂົ້າໃຈໂຄງສ້າງຂອງຕົວນີ້ເນາະ. ຈົບກ່ອນແລ້ວຄ່ອຍພົບກັນໃນຄລິບໃໝ່ ມັນຍັງບໍ່ສຸດເທື່ອເນາະ. SVR Support Vector Regression ບໍ່ຮູ້ວ່າພາສາລາວແປວ່າແນວໃດ ຄັນໃຜຮູ້ກໍແປໃຫ້ຟັງແດ່ເນາະ. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.